ທາງແຂວງໄຊຍະບູລີ ຈັດພິທີປະກາດການຈັດຕັ້ງ, ຍົກຍ້າຍ, ແຕ່ງຕັ້ງພະນັກງານນຳພາຄຸ້ມຄອງບັນດາພະແນກການອົງການອ້ອມຂ້າງແຂວງຂຶ້ນຢ່າງເປັນທາງການ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມໃຫຍ່ຂອງແຂວງ ໂດຍການເຂົ້າຮ່ວມຂອງທ່ານ ດວງຕາ ໄຊວຸດ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ, ມີກຳມະການປະຈຳພັກແຂວງ, ກຳມະການພັກແຂວງ, ສະມາຊິກສະພາປະຊາຊົນແຂວງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການ, ກົມກອງ ພ້ອມດ້ວຍພະນັກງານລັດຖະກອນອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ, ທ່ານ ໄພທອງ ຈັນດາ ຮອງຄະນະຈັດຕັ້ງແຂວງ ຂຶ້ນຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງ ວ່າດ້ວຍການສ້າງຕັ້ງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂອງແຂວງໄຊຍະບູລີ, ຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງໜ່ວຍພັກຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂອງແຂວງໄຊຍະບູລີ, ຂໍ້ຕົກລົງວ່າດ້ວຍການສ້າງຕັ້ງອົງການພັດທະນາ ແລະ ບໍລິຫານຕົວເມືອງໄຊຍະບູລີ, ຜ່ານຂໍ້ຕົກລົງຂອງຄະນະກຳມະການປົກຄອງແຂວງໄຊຍະບູລີ ວ່າດ້ວຍການຍົກຍ້າຍພະນັກງານໄປຮັບໜ້າທີ່ໃໝ່, ຄະນະກຳມະການປົກຄອງແຂວງຕົກລົງເຫັນດີຍົກຍ້າຍທ່ານ ຄຳເລັກ ແກ້ວວິໄລພອນ ກຳມະການປະຈຳພັກແຂວງ, ຫົວໜ້າພະແນກການເງິນແຂວງ ໄປຮັບໜ້າທີ່ໃໝ່ຢູ່ຄະນະກວດກາພັກລັດແຂວງ, ຍົກຍ້າຍທ່ານນາງ ວິລະພອນ ທອງພິມ ກຳມະການພັກແຂວງ, ຮອງປະທານສະພາປະຊາຊົນແຂວງ ໄປຮັບໜ້າທີ່ໃໝ່ຢູ່ຄະນະໂຄສະນາອົບຮົມແຂວງ, ແຕ່ງຕັ້ງທ່ານ ຄຳເລັກ ແກ້ວວິໄລພອນ ກຳມະການປະຈຳພັກແຂວງ ເປັນປະທານອົງການກວດກາລັດ, ຫົວໜ້າອົງການຕ້ານການສໍ້ລາດບັງຫຼວງແຂວງ, ແຕ່ງຕັ້ງທ່ານນາງ ໄກຍະສອນ ສີດາ ເປັນຫົວໜ້າພະແນກສາທາລະນະສຸກແຂວງໄຊຍະບູລີ, ແຕ່ງຕັ້ງປະລິນຍາເອກ ສົມພັນ ແພງສີດາ ກຳມະການພັກແຂວງ ເປັນຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ແຕ່ງຕັ້ງປະລິນຍາເອກ ໄຊພອນ ບຸນຊູ ເປັນຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ແຕ່ງຕັ້ງທ່ານ ອິນທິ ຈັນປະເສີດ ເຮີ ເປັນຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ແຕ່ງຕັ້ງທ່ານ ທະວີສັກ ໄຊຍະວົງ ເປັນຫົວໜ້າພະແນກການເງິນແຂວງ, ແຕ່ງຕັ້ງປະລິນຍາເອກ ພຸດທະຈອນ ປິນທິບ ເປັນຫົວໜ້າຫ້ອງວ່າການແຂວງໄຊຍະບູລີ, ແຕ່ງຕັ້ງທ່ານນາງ ພິລາວັນ ອົງແກ້ວ ເປັນຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ແຕ່ງຕັ້ງທ່ານ ແພງຊອຍ ແພງເມືອງ ເປັນຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ແຕ່ງຕັ້ງທ່ານ ສອນສະຫວັນ ຈັນທະວົງ ເປັນຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງ, ແຕ່ງຕັ້ງທ່ານ ບຸນລ້ຽງ ດວງສົມພອນ ເປັນຫົວໜ້າພະແນກຍຸຕິທຳແຂວງ, ແຕ່ງຕັ້ງທ່ານ ໜູພອນ ໄຊປັນຍາຈິດ ເປັນຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ແຕ່ງຕັ້ງທ່ານນາງ ສຸດາພອນ ດວງຫຼ້າ ເປັນຫົວໜ້າພະແນກການຕ່າງປະເທດແຂວງ, ແຕ່ງຕັ້ງທ່ານ ບົວແພງ ອິນທະວົງ ເປັນຫົວໜ້າອົງການພັດທະນາ ແລະ ບໍລິຫານຕົວເມືອງແຂວງໄຊຍະບູລີ, ແຕ່ງຕັ້ງທ່ານ ຄຳໄຊເລົາ ລືເຕຊາ ເປັນຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ແຕ່ງຕັ້ງທ່ານນາງ ບົວຈັນ ຄຳຕາ ເປັນຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ແຕ່ງຕັ້ງທ່ານນາງ ສຸກິນດາ ລຽງທອງ ເປັນຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ເຫັນດີບົ່ງຕົວແຕ່ງຕັ້ງທ່ານນາງ ວິລະພອນ ທອງພິມ ເປັນເລຂາໜ່ວຍພັກຄະນະໂຄສະນາອົບຮົມແຂວງ, ເຫັນດີບົ່ງຕົວແຕ່ງຕັ້ງປະລິນຍາເອກ ພຸດທະຈອນ ປິນທິບ ເປັນເລຂາຄະນະພັກຮາກຖານຫ້ອງວ່າການແຂວງ, ບົ່ງຕົວແຕ່ງຕັ້ງທ່ານນາງ ພິລາວັນ ອົງແກ້ວ ເປັນເລຂາຄະນະພັກຮາກຖານພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ບົ່ງຕົວແຕ່ງຕັ້ງທ່ານ ຄຳໄຊເລົາ ລືເຕຊາ ເປັນເລຂາຄະນະພັກຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ບົ່ງຕົວແຕ່ງຕັ້ງທ່ານ ບົວຈັນ ຄຳຕາ ເປັນຮອງເລຂາໜ່ວຍພັກຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ບົ່ງຕົວແຕ່ງຕັ້ງທ່ານນາງ ສຸກິນດາ ລຽງທອງ ເປັນຄະນະໜ່ວຍພັກຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ແຕ່ງຕັ້ງທ່ານ ຄຳພັນ ພູມມາ ຫົວໜ້າຂະແໜງບໍລິຫານຈັດຕັ້ງກວດກາ ຂຶ້ນເປັນຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ແຕ່ງຕັ້ງທ່ານ ຄຳເພັດ ແກ້ວບົວ ຫົວໜ້າຂະແໜງວັດທະນະທຳ ຂຶ້ນເປັນຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ພ້ອມນີ້ຍັງໄດ້ມອບຂໍ້ຕົກລົງໃຫ້ຜູ້ທີ່ຖືກແຕ່ງຕັ້ງໜ້າທີ່ໃໝ່. ໃນຕອນທ້າຍໄດ້ຮັບຟັງການໂອ້ລົມຂອງທ່ານ ດວງຕາ ໄຊວຸດ ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ຖືກຍົກຍ້າຍແຕ່ງຕັ້ງຮັບໜ້າທີ່ໃໝ່, ພ້ອມທັງຮຽກຮ້ອງໃຫ້ທຸກທ່ານໄດ້ຮັບການແຕ່ງຕັ້ງຈົ່ງເຊີດຊູເປັນເຈົ້າການໃນການຈັດຕັ້ງປະຕິບັດວຽກງານທີ່ພັກລັດ ກໍຄືການຈັດຕັ້ງມອບໝາຍໃຫ້ ໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.